ເກັບເອົາ ເບິ່ງຢູທູບນຳແດ່ ຢູທູບກໍມີຄຸນປະໂຫຍດເດ້ ຫຼາຍຢ່າງ. ປູນຫຼາຍເນາະ ດິນຈີ ອັນດິນບລັອກ. ປູນຫຼາຍແຮ່ກະໝຸ່ນແດ່. ແບບແຂງນະ ແຕ່ວ່າມັນບໍ່ງາມຊື່ ມັນຄົດ. ມາດຕະຖານຢູ່ໃນເລື່ອງຂອງແຂງເນາະ ເນາະ ໂຕເນາະ. ໂດຍ. ແຕ່ວ່າ ຄຸນນະພາບມັນໄດ້ຢູ່. ແຕ່ວ່າຄວາມງາມບໍ່ມີ. ແມ່ນ ແບບຮູບຮ່າງບໍ່ໄດ້. ບໍ່ມີຄວາມງາມ. ເປັນສ່ຽວເຂົາເບິ່ງ ໂອ້ ວ່າເຮົານີ້ເນາະ ສ່ຽວ. ຮູ້ສຶກມັນໜັກ ດິນຈີ ດິນບລັອກ. ມັນຄັກເດ້ ມັນໜັກເດ້. ປູນຫຼາຍເດ້. ເຂົາມາຊ່ອຍ ເຂົາວ່າ ເຂົາເຮັດເປັນແນ່ເດ້. ມື້ເຊົ້ານີ້ວ່າຊິເອົາຂຶ້ນເລີຍ ບານປະຕູບໍ່ຕູນ ແຕ່ກໍບໍ່ໄດ້ ເຕັມເລີຍ. ໂດຍ. ລົດ ເພາະວ່າລົດນ້ອຍເດ້ ບໍ່ແມ່ນລົດຮຸນໄດ ຄັນລົດຮຸນໄດໄດ້ຢູ່. ນ້ຳມັນກໍໄດ້ໃສ່ເລີຍ. ກໍເຊົ້າບໍ່? ແມ່ນ ກໍເລີຍວ່າຊິໄປອັນນີ້ຢູ່. ແລ້ວໝົດ. ເອົາລະ ເອົາລະ. ນ້ອງກະເດີຍກັບນ້ອງທິບພະຈັນນະ ຜູ້ຊ່ວຍສ້າງ. ແມ່ນ. ຖືວ່າໃຫ້ເອີ້ນຊ່າງໄດ້ແລ້ວສ່ຳນີ້. ບໍ່ໄດ້ດອກ. ເສຍຫາຍຊ່າງຢູ່ເລີຍ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນກໍມາຢູ່ທີ່ບ້ານອາຫັງເນາະ ເມືອງທ່າແຕງ ແຂວງເຊກອງ ຫຼືວ່າເປັນບ້ານຂອງນ້ອງບອງ ນ້ອງກະເດີຍ ແລະ ນ້ອງທິບພະຈັນເນາະ. ຕອນນີ້ບ່າວຝົນກໍໄດ້ເດີນທາງມາຫາທາງບ່າວອານົງ ແລ້ວກໍບ່າວອາຕູນເນາະ ເພາະວ່າທາງເພິ່ນກໍກຳລັງດຳເນີນເຮັດຫ້ອງນ້ຳໃຫ້ນ້ອງກະເດີຍເນາະພີ່ນ້ອງ. ຖືວ່າບ່າວຝົນກໍເປັນຄັ້ງແລກທີ່ວ່າບ່າວຝົນໄດ້ມາຫານ້ອງກະເດີຍເນາະ ໄດ້ມາຖ່າຍຄລິບນ້ອງກະເດີຍ ເພາະວ່າກ່ອນໆນີ້ບ່າວຝົນກໍເຄີຍໄປຢູ່ ແຕ່ວ່າກໍບໍ່ໄດ້ຖ່າຍຄລິບ. ແຕ່ວ່າມື້ນີ້ບ່າວຝົນມີໂອກາດຊິມາອັບເດດເນາະ ໃຫ້ພໍ່ໃຫ້ແມ່ ໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງ ເພາະວ່າຕອນນີ້ບ່າວອາຕູນ ແລ້ວກໍບ່າວອານົງ ເພິ່ນໄດ້ສ້າງຫ້ອງນ້ຳໃຫ້ນ້ອງກະເດີຍ. ເອົາ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ວ່າຢູ່ໃນລາວ ແລະກໍຕ່າງປະເທດເນາະ ທີ່ເຂົ້າມາຊົມມາເບິ່ງຄລິບຂອງບ່າວຝົນເນາະພີ່ນ້ອງ. ເອົາ ເປັນຈັ່ງໃດບ່າວຝົນກໍຊິອັບເດດ ຫຼືວ່າຊິຖ່າຍວິທີການເຮັດຫ້ອງນ້ຳຂອງບ່າວຕູນ ແລ້ວກໍບ່າວອານົງເນາະພີ່ນ້ອງ. ເອົາ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. ໂທ້ ເຮືອນນ້ອງກະເດີຍ ທາງສອງຊ່າງເພິ່ນ ຊ່າງໃຫຍ່ທັງບ່າວອາຕູນ ແລ້ວກໍບ່າວອານົງ ກຳລັງເຮັດຫ້ອງນ້ຳຢູ່ເນາະພີ່ນ້ອງ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. ສະບາຍດີນ້ອງທິບພະຈັນ. ມາເປັນຜູ້ຊ່ວຍບໍ່ມື້ນີ້? ໂດຍ ຜູ້ຊ່ວຍຊ່າງ. ສະບາຍດີ. ສະບາຍດີແລ້ວນ້ອງ. ສະບາຍດີ. ເດີ ສະບາຍດີ ສະບາຍດີຊ່າງທັງສອງ. ເປັນຈັ່ງໃດມາຈັ່ງໃດ ມື້ນີ້ຫວາ? ຕົກມານີ້ນະ. ຊ່າງຝົນເປັນຈັ່ງໃດມາຈັ່ງໃດ? ມາຫຼິ້ນນີ້ແຫຼະ ມາເບິ່ງ. ມາຮອດພີ້. ຄືມາຮອດພີ້. ມາຊ່ອຍ ອ້າຍ. ມາຊ່ອຍເດ້ບໍ່? ໂດຍ. ອ້າຍດີໄດ໋ເນາະ ແຮ່ງເຈັບໝາກໄຂ່ຫຼັງນີ້ເຮົາ. ໃຫ້ມາຊ່ອຍສອງຄົນນີ້. ຂໍໄປເລີຍນະໂຕ. ບໍ່ທັນເບົາກັນ. ຈະໄດ້ແມ່ໃຄແນ່ລະບໍ່ ມາແຕ່ໂຮງໝໍ? ໂດຍ ກະແນວນັ້ນແຫຼະ. ເຖົ້າ. ເຖົ້າ. ເຈັບເຖົ້າ. ມາດົນລະບໍ່? ເຖົ້າລອດແອດ. ມາດົນລະບໍ່? ແຕ່ມື້ນັ້ນແຫຼະ ໄປແລ້ວກໍມາເລີຍ ກັບເລີຍ. ໂອ້ ມື້ນັ້ນເນາະ. ໂດຍ ມາແຕ່ມື້ນັ້ນພີ່ນ້ອງເອີຍ. ໂອ້ ຖືວ່າໄວເຕີບເລີຍນີ້. ໄວບໍ່? ແມ່ນ ວານນີ້ເຫັນຄລິບຍັງພຸ້ນຕ່ຳໆຢູ່. ສອງຄົນເດ້ ບໍ່ຍາກດອກ. ອັນວ່າເຮົາບໍ່ເມື່ອຍ ເມື່ອຍນີ້ເຈັບແອວ ດຽວຈົ່ມ. ໂອ້ ເປັນຕອນຂຶ້ນມາເລີຍວ່າ. ດິນບລັອກນີ້ເອົາມາແຕ່ໃສ ດິນບລັອກ? ໃສ? ຢູ່ບ້ານເຮົາບໍ່? ບ້ານກາເຟເດ້. ໂອ້ ມາແຕ່ບ້ານກາເຟ. ກ້ອນ 5,000. ກ້ອນ ຈັກກ້ອນອ້າຍຊື້ມາ? 300. 300. 350 ກ້ອນ. ໄດ້ລະ 10 ປາຍລ້ານ ໄດ້ບໍ່? ໄດ້. ດິນບລັອກບໍ່ໄດ້ເນາະ. ຊື້ເບິດເທົ່າໃດ? 2 ລ້ານ. 2 ລ້ານ. ໂດຍ ແນວ 300 ເດ້. ໄລ່ຜິດແລ້ວຊັ້ນ ໄປໄລ່ 10 ປາຍລ້ານ. 10 ປາຍລ້ານ. ບ່າວຕູນ ມີຫຍັງໃຫ້ຊ່ອຍບໍ່? ຊ່ອຍກໍ່ ຊ່ອຍແນະນຳແລ້ວ. ແນະນຳ. ເດ້ ຍອມແລ້ວ ຊ່າງ. ອ້າວ ບໍ່ແມ່ນຊ່າງນີ້ຫາ. ບໍ່ ບ່າວຝົນ ສາມາດຕຳໜິຕິຊົມໄດ້. ໂອ້ ສຸດຍອດ ແຕ່ບ່າວຝົນນີ້ເຮັດບໍ່ເປັນດອກຊັ້ນນີ້. ບໍ່ເປັນບໍ່? ກັນແຫຼະນີ້ ເຮັດໄປມັນຈ່ອຍໆ ພີ່ນ້ອງເອີຍ. ກໍ່ອັນນີ້ບໍ່ເປັນ ບໍ່ເຄີຍກໍ່ ຄັນເພດານຫັ້ນພໍຮູ້ຢູ່. ເພາະວ່າເຄີຍໄປເຮັດວຽກອັນນັ້ນນຳເພິ່ນ. ກັບເພດານບໍ່? ແມ່ນ. ຕີເພດານເນາະ. ແມ່ນ. ເປັນ. ກໍຊິວ່າເປັນບໍ່ ກໍບໍ່ເກັ່ງຊ້ຳ ກໍພໍຮູ້ຢູ່ນະວ່າ ແນວນັ້ນ ຄືກໍ່ນີ້ຍອມເລີຍ ບ້ຽວທາງໜຶ່ງຈົ້ານະ. ນ້ອງກໍເລີຍບໍ່ກ້າເຂົ້າຫ້ອງນ້ຳນະ. ສະບາຍດີເນາະ. ຮູ້ສຶກແນວໃດນີ້ ຊິໄດ້ຫ້ອງນ້ຳແລ້ວມື້ນີ້? ດີໃຈ. ຊິບໍ່ໄດ້ ບໍ່ມີໃຜເຫັນເດ້. ຈະເຫັນບໍ່ແຕ່ກີ້ຫ້ອງນ້ຳເພິ່ນ? ຫ້ອງນ້ຳ ຫ້ອງນ້ຳ ໂອ້ ມັນກໍເລີຍແຕ່ກີ້ ເອົາໄປບັດນີ້ເດ້. ບໍ່ຕ້ອງຢ້ານເນາະບັດນີ້ ບໍ່ຕ້ອງລະແວງອີກ. ດຽວນີ້ບໍ່ມີ ຊ້ຳຊິນອນເຕັນ ນັ່ງຖ່າຢູ່ ບໍ່ຕ້ອງລະແວງວ່າໝູ່ສອງອັນສອງ. ຮອດໃສແລ້ວ ເຮືອນນ້ອງ ເຮືອນບໍ່? ກຳລັງມື້ອື່ນມື້ຮືກໍປູແອ້ມເລີຍ. ຈ້າງເລີຍບໍ່? ຈ້າງແອ້ມເລີຍບໍ່? ຊິແມ່ນ ຈ້າງຕໍ່ບໍ່? ຊິແມ່ນ ເພາະວ່າຍັງຖ້າໄມ້ນຳອ້າຍແດງຢູ່. ໄມ້ລູກຕັ້ງ. ລູກຕັ້ງບໍ່? ເຮົາໄດ້ສັ່ງນຳເພິ່ນ. ສັ່ງແລ້ວບໍ່? ແມ່ນ. ຄິດວ່າຫຍັງຢູ່ບ້ານເຮົາກໍມີ ເພິ່ນຂາຍ. ສັ່ງເດ້. ງາມແບບບໍ່ຕ້ອງກົບເລີຍນະ. ເດ້ ສັ່ງແຫຼະ. ໄມ້ນ້ອງເຂີຍ. ນ້ອງເຂີຍບໍ່ຕູນບໍ່? ບໍ່ ນ້ອງເຂີຍນ້ອງ ຢູ່ນີ້ບໍ່? ແມ່ນ ຢູ່ບ້ານນະ. ໃກ້ເຮືອນບໍ່ເຈັບນັ້ນເດ້. ແບບບໍ່ຕ້ອງກົບ ຄືນ້ອງບອງຫັ້ນເດ້. ໄມ້ງາມ. ໄມ້ເສັ້ນກໍມີບໍ່ນຳເພິ່ນ? ມີ. ມີໄມ້ເສັ້ນຫຼາຍໂຕເຕີບແລ້ວ ເປັນຮ້ອຍເນາະ. ແມ່ນ ໄມ້ແປ້ນກໍມີ. ງາມເດ້ເພິ່ນເດ້. ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວມາ. ບໍ່ ເພິ່ນກໍບໍ່ໄດ້ມີຫຍັງຕິດໄມ້ຕິດມືມື້ນີ້. ໂອ້ຍ ມີຫຍັງ ມີເວລາກໍມາຊ່ອຍແດ່. ແມ່ນ ຄັນທາງນ້ຳພັກກໍມາຊ່ອຍທາງນີ້ ແມ່ນບໍ່? ໂດຍ ໂດຍ. ຄັນທາງນ້ຳພັກງານກໍມາທາງນີ້. ໃສອັນນີ້ ວ່າທີ່ເຈົ້າສາວ ບໍ່ໄດ້ມາຊ່ອຍບໍ່? ໄປເສີມຄວາມສວຍ. ບໍ່ ໂຕໃຫ້ເງິນໄປເສີມຄວາມສວຍ. ໂອ້ ໄປເສີມຄວາມສວຍ. ຕອນແລງຊິອັບເດດໃຫ້ເບິ່ງ. ຄິດວ່າສ່ຳນັ້ນກໍງາມແຫຼະ ສຸດແຫຼະ. ກໍຍັງວ່າຢູ່ ສ່ຳນັ້ນກໍຮັກສຸດຫົວໃຈແຫຼະ. ໄປເສີມອີກເນາະ. ໄປເສີມອີກ ຢ້ານຄົນອື່ນຊິມາຍາດ. ໂອ້ ລະແວງເລີຍເດ້. ຜູ້ໃດເນາະຄົນອື່ນນີ້ ໝາຍເຖິງໃຜເນາະຜູ້ອື່ນນີ້? ຍັງລຸ່ມ ວ່າບໍ່ຕູນ. ໂອ້ຍ ໝາຍເຖິງໝົດນະ ໝາຍເຖິງໝົດເລີຍ. ໃກ້ໆນີ້ກໍແມ່ນບໍ່? ແມ່ນ. ດຽວ ໄວເຕີບເນາະ. ໄວບໍ່? ໄວ ຖືວ່າມີປະສົບການເນາະ ຫຼັງໜຶ່ງ. ແມ່ນໆ ວ່າຕົວນັ້ນກັນວ່າຝຶກຄືກັນ. ເຮົາໃສ່ປະສົບການແຕ່ຫັ້ນມາໃສ່ຢູ່ນີ້. ເຮັດຫຼາຍບ່ອນເນາະ. ບ່ອນຫັ້ນເຮົາກໍເຮັດບໍ່ດົນ. ຈັກໜ້ອຍຫຼັງທີສີ່ ຫຼັງທີຫ້າຊິບໍ່ຊ້ຳຊ່າງເລີຍບໍ່? ກ້ວຍບໍ່ຈັກເນາະ. ຢ້ານຊ່າງຕົກງານເລີຍ ຫຼັງສີ່ຫຼັງຫ້າ. ຊິເຮັດສອງຫ້ອງບໍ່ ຫ້ອງອາບ? ໂດຍ ສອງຫ້ອງ ຫ້ອງອາບກັບຫ້ອງຂັບຖ່າຍ. ຄືຫ້ອງນ້ຳນ້ອງບອງເນາະ. ຄືວ່າຫ້ອງນ້ຳບໍ່ຕູນນຳກັນນັ້ນແຫຼະ. ແບບຫ້ອງນ້ຳນ້ອງສາລີ ຫ້ອງນ້ຳນ້ອງສາລີແບບນັ້ນແຫຼະ. ໂອ້ ສະແດງວ່າຫຼັງທີສາມແລ້ວນີ້ຊັ້ນ. ບໍ່ ນ້ອງບອງນີ້ກະຊາວບ້ານເພິ່ນເຮັດ ທີມງານເຮົາບໍ່ໄດ້ເຮັດ ທີມງານເພິ່ນເຮັດ. ເມື່ອຍເດ້. ຊາວບ້ານເຮັດ ບໍ່ແມ່ນທີມງານເຮັດ ຫ້ອງນ້ຳນ້ອງບອງ. ມາແຕ່ນ້ອງສາລີກໍມາເຮັດເລີຍ ຮອດເມື່ອຍໂລດ. ສອງຄົນເຮັດເນາະ. ແມ່ນ ໜຶ່ງນີ້ເມື່ອຍກໍວ່າໄດ້ ແຕ່ກໍດີແຕ່ມີຊາວບ້ານເພິ່ນມາຊ່ອຍ. ແມ່ນ. ເຮົາກໍເລີຍໄດ້ພັກ. ຄັນບອກວ່າເຮັດເອງ ເຂົາມາຊ່ອຍ ເຂົາວ່າ ເອີ ເຂົາເຮັດ ເປັນແນ່ເດ້. ມື້ເຊົ້ານີ້ວ່າຊິເອົາຂຶ້ນເລີຍ ບານປະຕູບໍ່ຕູນ ແຕ່ກໍບໍ່ໄດ້ ເຕັມເລີຍ. ໂດຍ. ລົດ ເພາະວ່າລົດນ້ອຍເດ້ ບໍ່ແມ່ນລົດຮຸນໄດ ຄັນລົດຮຸນໄດໄດ້ຢູ່. ນ້ຳມັນກໍໄດ້ໃສ່ເລີຍ. ກໍເຊົ້າບໍ່? ແມ່ນ ກໍເລີຍວ່າຊິໄປອັນນີ້ຢູ່ນະ. ແລ້ວໝົດ. ພໍແລ້ວ. ເອົາເນາະ. ນ້ອງກະເດີຍກັບນ້ອງທິບພະຈັນນະ ຜູ້ຊ່ວຍຊ່າງ. ແມ່ນ. ຖືວ່າໃຫ້ເອີ້ນຊ່າງໄດ້ແລ້ວສ່ຳນີ້. ບໍ່ໄດ້ດອກ. ເສຍຫາຍຊ່າງຢູ່ເລີຍ. ຈັ່ງໃດ ເຂົາວ່າອ້າຍສ້າງບໍ່ໄດ້ເດ້. ໄປຊື້ຫຍັງແດ່ເມື່ອກີ້ນີ້ ສາຍຝົນ? ບານປະຕູ ມີແຕ່ບານ ແລ້ວກະ ອີ່ຫຍັງລະ ວົງກົບ. ອໍ ປ່ອງອ່ຽມບໍ່? ແມ່ນ ແລ້ວກະບານປ່ອງອ່ຽມ ແລ້ວກະປະຕູໃຫຍ່. ສອງປະຕູ ໄດ້ລະ 50% ເນາະ. ແມ່ນ 50 ຊະ. ມີຫຍັງແດ່ທີ່ຕາມແຜນ ມີບໍ່ເຮືອນຄົວ? ບໍ່ ບໍ່ມີ ບໍ່ທັນ. ເຮືອນຄົວກໍເອົາເຮືອນຫຼັງເກົ່າຫັ້ນເລີຍ ເນາະ. ເຮືອນຄົວ ດິນມັນຄັບແຄບຢູ່ຫັ້ນ ເພາະວ່າ ປັບລົງເຮືອນຄົວ. ປັບມັນໜ້ອຍເນາະ. ເອີ ກໍ່ແບບນີ້ກໍໄດ້ ເຮືອນຄົວຢູ່ທາງລຸ່ມພຸ້ນເດ້ ກໍ່ຢູ່ລຸ່ມເລີຍ. ເອີ ມີງົບກໍຢາກເຮັດໃຫ້ຢູ່ ແຕ່ວ່າບໍ່ມີທາງເຮົາ. ຄືວ່າບໍ່ເຈັບວ່າຄົບແຫຼະ. ກໍເຮືອນຄົວນະ. ຄົວບໍ່ມີ ມີແຕ່ເຮືອນໃຫຍ່ເນາະ. ແມ່ນ ເຮືອນໃຫຍ່. ເພາະວ່າເຮັດໃຫ້ມັນແລ້ວ ທັງເຮືອນຢູ່ນີ້ກໍເອົາແລ້ວນະ ໄດ້ແລ້ວຊັ້ນເນາະ. ໂດຍ. ໄດ້ນ້ອງເພິ່ນແຫຼະ ຄົວບໍ່ມີ ທີ່ມັນດີກວ່າໂຕເກົ່າຫັ້ນນະ. ແມ່ນ ມັນດີກວ່າຫຼັງເກົ່າ ຈຳເປັນຕ້ອງງາມ ຄືເຮົາທີມງານເຄີຍເວົ້າຢູ່ວ່າ ງາມ ຊິເຮັດເຮືອນອີ່ຫຍັງ ຄືຫ້ອງນ້ຳນີ້ແຫຼະ ຫ້ອງນ້ຳນ້ອງກະເດີຍນີ້. ຢາກໃຫ້ງາມກໍຈ້າງຊ່າງ ຈ້າງຊ່າງ. ແຕ່ເຮົາບໍ່ມີງົບ ບໍ່ມີເງິນ ຈັ່ງໃດເນາະ ກໍເຮັດເອງຫັ້ນແຫຼະ. ໃຫ້ມັນດີກວ່າຫຼັງເກົ່າ. ຊ່ອຍຜູ້ໃຫຍ່ເພິ່ນແດ່ ຊັ້ນວ່າ. ໂດຍ. ມັນກໍຫຼາຍເຕີບເດ້ ເຮົາຊ່ອຍ. ແມ່ນ ປະຢັດອີກເພິ່ນອີກເນາະ. ປະຢັດຕົ້ນທຶນຫຼາຍຢ່າງເດ້ ຈ້າງຊ່າງວ່າຈັກຊື້ກິນຊື້ຢາກໄດ້ບັດນີ້. ແມ່ນ ຖ້າເຮືອນນີ້ເຮັດໄດ້ ອ້າຍທັງສອງນີ້ກໍຄືຊິເຮັດເອງເນາະ. ໃຊ່. ເຮືອນນີ້ສົມມຸດວ່າ ເຮັດກໍໄດ້ ເຮັດເອງ. ກໍບໍ່ງາມເນາະ. ງາມ. ຊິງາມໃຫ້ຄົບລະອຽດຫຼໍ່ນີ້ກໍຍາກແດ່ເດ້. ຄັນບໍ່ຄົບນີ້ຊິໄດ້ຢູ່. ຄັນຄົບນີ້ເນາະ ໂຕສອງຄົນນີ້ ໂອ້. ໂອ້ ເຂື່ອນແຕກບັດນະ. ຖືວ່າຊ່າງຄືກັນ. ໄດ້ແລ້ວບໍ່ ເກັບກາເຟ? ງວດໜຶ່ງແລ້ວ ງວດສອງຍັງບໍ່ທັນໄດ້ເກັບ. ງວດໜຶ່ງຈັກຮ້ອຍ? ບໍ່ທັນໄດ້ຂາຍ ຊິວ່າຈັກຮ້ອຍ ບໍ່ຮອດຮ້ອຍດອກ. ອິ້ວບໍ່ ຫຼືວ່າ? ແມ່ນໆ ອິ້ວເອົາ. ຈັກສອບນະຊະ? ມີໂຕແຫ້ງບໍ່ ໂຕໝາກແດງບໍ່? ບໍ່ ໝາກ ບໍ່ທັນໄດ້ອັນນີ້ນະ ຍັງຕາກຢູ່. ຍັງຕາກ. ບໍ່ແດດ ບໍ່ມີແດດນະຊ່ວງນີ້. ເອົາ ໂອ້. ຝົນຕົກຢູ່. ບໍ່ທັນຍັດໃສ່ສອບເນາະ. ແມ່ນ. ອິ້ວໄວ້ ອິ້ວໄວ້. ກໍບໍ່ຫຼາຍດອກ ພໍອັນນີ້ຢູ່. ໝາກຄົກເດ້ ໝາກກຳລັງເກັບຕິປີນີ້. ແມ່ນ ກຳລັງເກັບປີ. ໝາກປີນີ້ບໍ່ຫຼາຍປານໃດ ປີໜ້າພຸ້ນແຫຼະ ອັນໂຕເນາະ. ໂດຍ. ປີໜ້ານີ້ດົກ ປີໜ້າ ມັນກໍໄດ້ແລ້ວ ພໍໄດ້ສືບໄດ້ເປັນງວດ. ແມ່ນ. ຊາວສວນປີນີ້ໄດ້ເຮັດສວນກໍພໍໄດ້ຢູ່. ພໍໄດ້ຊື້ອັນນີ້ອັນນັ້ນເນາະ. ຈຸນເຈືອຄອບຄົວນີ້. ກໍຄືແຕ່ກີ້ນີ້ເຮັດກໍສ່ຳບໍ່ເຮັດ ເຮົາຊິ ຄັນເຮົາຈ້າງນີ້ບໍ່ໄດ້ ບໍ່ໄດ້ຊ້ຳ. ແມ່ນ ໂລລະເທົ່າໃດແຕ່ກີ້? 5000 1500 1500 2000. ເອີ ຈ້າງ 500 ບໍ່? ເອີ ຂາຍແຕ່ກີ້ຈ້າງໝູ່ກະ 500 700. ເອີ ຈ້າງເຂົາເກັບເດ້ ບໍ່ໄດ້ ຄັນຈ້າງໝູ່ນີ້ບໍ່ໄດ້ນະ ຄ່າພອກຄ່າຄຸຍ ທາງຍັງບໍ່ໄດ້ ອັນນັ້ນເຮົາ ຄັນຄືດຽວນີ້ກໍພໍໄດ້ ບາດນີ້ 20 ປາຍພັນເນາະ. ແມ່ນ. ຄືວ່າ ໂອ້ ສ້າງປະຫວັດສາດເລີຍພີ່ນ້ອງ ເອົາກາເຟປີໜ້າອີກຈັກຊິສ່ຳໃດເນາະ. ຄັນມັນບໍ່ລົງເນາະ ປີໜ້າຂຶ້ນອີກກໍຄືຊິດີຢູ່. ກາຍຮອດ 17 ແມ່ນບໍ່? ແມ່ນ 78 ນີ້ນະ. 78 ແລ້ວປີນີ້ຮອດ 20 ດຽວນີ້ຕົ້ນປີເນາະ. ຂຶ້ນ 21 22 ເນາະ. ແມ່ນ 21 22 ຮອດ ຂຶ້ນສຸດ 24 ບໍ່? ຈັງຫວະຍັງຕິ ຍັງ ຍັງບໍ່ທັນຂຶ້ນຕິ ຮອດ 23 ເນາະ ຂຶ້ນສຸດ 22 23 ສ່ຳນີ້. ໄດ້ບໍ່? ພໍດີບໍ່? ໄປເລີຍ ເອົາມາ ໄປ. ຊິກໍ່ຊອຍກໍບໍ່ເປັນ ຢ້ານມັນລົ້ມ ມັນທະລຸ. ລອງເບິ່ງ ລອງເບິ່ງ ເອົາ ລອງເບິ່ງ. ມືສັ່ນເລີຍເນາະ. ລອງເບິ່ງ ເອົາ ບາດນີ້ ຊອຍເພິ່ນເນາະ. ບໍ່ໃສ່ໄມ້ບໍ່? ບໍ່ ຢ່າ. ຮະ? ໄດ້ແລ້ວ. ໄດ້ ຮະ? ໄດ້ແລ້ວ ແຫ້ງແລ້ວ. ດູດແຫ້ງເຕີບໄດ້ໄມ້. ບໍ່ມີໄມ້ຂອງເພິ່ນ. ບໍ່ເປັນ ອາຍຊ່າງ ບໍ່ເປັນນະ ອາຍຍໍ. ກອບໄປເລີຍຫັ້ນແຫຼະ. ຊິເບິ່ງອ້າຍກ່ອນ ມື້ໜ້າມື້ເນີບາງເທື່ອ ມາຊ່ອຍບໍ່? ຊິເບິ່ງຢູທູບແລ້ວກໍມາຂໍ ເບິ່ງຢູທູບ. ພໍດີແລ້ວກ່ອນໄດ້ຈັ່ງມາ ຊ້ຳແລ້ວເຮືອນນ້ອງຫານເນາະ ທາງນີ້ກໍແລ້ວແລ້ວ. ເວົ້າອີ່ຫຼີ ບໍ່ເຄີຍກໍ່. ບໍ່ເຄີຍບໍ່? ບໍ່. ມາຊ່ອຍຢູ່ ຢ້ານຜິດພາດ. ວາງເອົາຫັ້ນແຫຼະ. ຖືວ່າງາມເຕີບແລ້ວສ່ຳນີ້. ງາມບໍ່? ງາມແລ້ວສ່ຳນີ້ ບໍ່ຮູ້ແລ້ວຕາຊ່າງແບບ ແຕ່ວ່າສຳລັບບ່າວຝົນນີ້ ຜ່ານແລ້ວສ່ຳນີ້. ຍັງແຫຼະ ເຂົາຕິເດ້ສ່ຳນີ້. ບໍ່ໃຜກ້າຕິເດ້ສ່ຳນີ້. ງາມປານນັ້ນນະ. ມີເວລາກໍມາຊ່ອຍ. ງາມແລ້ວພວກອ້າຍກະ ເພາະວ່າເຮົາບໍ່ເປັນເດ້ ກໍງາມແລ້ວສ່ຳ. ຊິໂບກອີກບໍ່ນີ້? ຈັກແຫຼະ. ແລ້ວແຕ່ ອັນນີ້ແລ້ວແຕ່ວ່າມີງົບ. ອັນນີ້ງາມຄືກັນ. ໄດ້ປະເລີຍ ເປັນລາຍອັນນີ້ນະ ເປັນລັອກຂອງ ປະເລີຍກໍໄດ້ນະເນາະ. ປະເລີຍກໍໄດ້ ໂບກແຕ່ທາງໃນ. ແມ່ນ. ມັນຊິໂບກກໍ ແຕ່ຄັນໄດ້ໂບກເລີຍກໍໝົດເລີຍແຫຼະ ທາງນອກທາງໃນໝົດ. ຊື້ ວ່າຊິຕິດກະໂຫຼເອົາທຳໄມ? ຫື? ຕິດກະໂຫຼ ບໍ່ມີແລ້ວ. ນ້ອງບອງ ນ້ອງບອງມີ ນ້ອງບອງງົບເພິ່ນເອງອີກເນາະ. ແມ່ນ ງົບເພິ່ນເອງ. ງົບຜູ້ໃຫຍ່ກໍ ກໍສ່ຳງົບຜູ້ໃຫຍ່ຫັ້ນແຫຼະ ຜູ້ໃຫຍ່ໃຫ້ເພິ່ນໃຊ້ຫັ້ນນະ. ໃຫ້ໃຊ້ ແຕ່ລາວກໍເກັບໄວ້. ແມ່ນ ຜູ້ໃຫຍ່ເພິ່ນໃຊ້ແລ້ວເພິ່ນເກັບໄວ້ແລ້ວເອົາມາ ເອົາງົບຕົວນັ້ນມາຕື່ມ. ໃຈຢາກໄດ້ຢູ່ນະ. ໄດ້ຍັງກໍໄດ້ເນາະ ຍັງກໍໄດ້. ເປັນເບິດເນາະອ້າຍກໍໄດ້. ຫື? ອ້າຍນີ້ເປັນເບິດ ຕໍ່ຟອກຕໍ່ໄຟ ຊ່າງໄຟຊ່າງກໍ່. ໄດ້ຢູ່ ແຕ່ບໍ່ຄັກເອົາ. ສາຍໄຟກໍໄດ້ ເຮືອນນ້ອງສາລີ. ໄປຮຽນບໍ່ສາຍໄຟ? ຢູ່ເດ້ ໄປຮຽນສ້ອມແປງນີ້. ຮຽນສ້ອມແປງ. ບັດນີ້ພວກ ແລ້ວກໍມີໄຟນຳ. ມີຊ່າງໄຟໄດ້ນອນຫໍພັກດຽວ. ໂອ້ ແບບເຮົາກໍຊ່າງໄຟກ່ຽວກັບລົດບໍ່? ບໍ່ ແບບຢູ່ຫໍພັກຫັ້ນນະເນາະ ມັນມີຫຼາຍສາຂາແມ່ນບໍ່? ໂອ້ ໄປຮຽນວິຊາຊີບຫັ້ນເນາະ. ມີຫຼາຍສາຂາເດ້ໃນຫ້ອງໜຶ່ງຫັ້ນເນາະ. ກໍຖາມກັນເນາະ. ບັດເຂົາກໍສານນັ້ນເດ້ ເຂົາສານເຮົາກໍເບິ່ງ. ເຮົາມາແຕ່ໂຮງຮຽນເດ້ເນາະ ຕອນແລກມາເຂົາກໍສານໃນກະດານຫຍັງ ຕໍ່ຫັ້ນຕໍ່ນີ້ເຮົາກໍເບິ່ງ ແລ້ວກໍແລ່ນເຮົາກໍເບິ່ງ. ບັດເຮົາເລີກຈາກໂຮງຮຽນນີ້ ບັດນີ້ເຂົາເພິ່ນເລີກເດ້ ເຂົາປະຕິບັດເຮົາກໍເບິ່ງ ກໍເປັນ. ຍົກ ໄດ້ແຕ່ຍົກອັນນີ້ແຫຼະ ຍົກຊ່ອຍ. ແລ້ວກໍເກັບເອົາ ເບິ່ງຢູທູບນຳແດ່ ຢູທູບກໍມີຄຸນປະໂຫຍດເດ້ ຫຼາຍຢ່າງ. ປູນຫຼາຍເນາະ ດິນຈີ ອັນດິນບລັອກ. ປູນຫຼາຍ ປູນຫຼາຍແຮ່ກະໝຸ່ນແດ່. ແບບແຂງນະ ແຕ່ວ່າມັນບໍ່ງາມຊື່ ມັນຄົດ. ມາດຕະຖານຢູ່ໃນເລື່ອງຂອງແຂງເນາະ ເນາະ ໂຕເນາະ. ໂດຍ. ແຕ່ວ່າ ຄຸນນະພາບມັນໄດ້ຢູ່. ແຕ່ວ່າຄວາມງາມບໍ່ມີ. ແມ່ນ ແບບຮູບຮ່າງບໍ່ໄດ້. ບໍ່ມີຄວາມງາມ. ເປັນສ່ຽວເຂົາເບິ່ງ ໂອ້ ວ່າເຮົາເນາະສ່ຽວ. ຮູ້ສຶກມັນໜັກ ດິນຈີ ດິນບລັອກ. ມັນຄັກເດ້ ມັນໜັກເດ້. ປູນຫຼາຍເດ້. 7 ໂລເດ້. 7 ໂລ ວ່າມາດຕະຖານ 7 ໂລ. 7 ໂລນະ ມາດຕະຖານ. ລາຄາ 7 ໂລ. ກອງໃສ່ຝົນນີ້ກໍງາມຢູ່ເດ້ເນາະ. ງາມຫັ້ນແຫຼະ. ຖ່າຍເລີຍບໍ່? ບໍ່ ຢຸດ. ຄືຖ່າຍສະປິນ. ຄືນີ້ກໍເຮັດເອງວ່າຈັ່ງນະ ລາຄາ. ເຮັດເອງເລີຍ. ໝົດນະ ບໍ່ມີຫຍັງດອກ ບໍ່ໄດ້ເຮັດ ເຮັດເອງໝົດເລີຍ ຫຼັງຄາ ຍິງເຂົ້າທັງສີ ມີສີທາເອງເນາະ. ໂດຍ. ມີສີເຮົາທາເອງ. ຈ້າງໝູ່ກໍ 2 ລ້ານ ບໍ່ມີເງິນດອກ. ຈ້າງເນາະ ໂຕ ເຮັດເອງ. ບ່າວຕູນໄປໃສຕອນເຊົ້ານີ້ ບ່າວຕູນ? ຕອນເຊົ້ານີ້ໄປໃສ? ໄປວຽກ. ເປັນ ເຂົ້າທະນາຄານ. ດຽວນີ້ຕິດຜູ້ສາວທະນາຄານ. ໂອ້ ນ້ອງກະເດີຍມີນ້ຳ ນ້ຳເອົາມາແຕ່ໃສ? ນ້ຳປະປາ ແມ່ນບໍ່ກະເດີຍ? ໂດຍ. ເພາະບ່າວຝົນກໍບໍ່ເຄີຍມາອັບເດດລາວຈັກເທື່ອນະ. ກຳລັງມາອັບເດດຄັ້ງແລກ. ກໍເລີຍບໍ່ຮູ້. ບໍ່ມີນ້ຳ ໄປຕັກນ້ຳຫ້ວຍ. ຕັກນ້ຳຫ້ວຍ. ແມ່ນ ກໍຄືນ້ອງສາລີຕອນທຳອິດ. ເພາະຢູ່ບ້ານນີ້ໃຄແນ່ ເພິ່ນມີໂຄງການນ້ຳປະປາ. ແມ່ນ. ໃຄແນ່. ບ້ານເຮົາກໍມີໂຄງການ ແຕ່ວ່າເພິ່ນບໍ່ ປິດແລ້ວຕິບໍ່? ບໍ່ເອົາຫັ້ນນະ ບາງຄົນເຂົາບໍ່ເອົາຫັ້ນນະ ຄົນເອົາຫັ້ນສ່ວນນ້ອຍ. ສ່ວນຫຼາຍກໍເຈາະເອງໃນນີ້ນັ້ນນະ. ແລ້ວອັນນີ້ເຂົາກໍເຈາະ ແລ້ວເຂົາກໍເຈາະເບິດ ກໍເຂົາບໍ່ໃຊ້ອີກ. ນ້ຳເຈາະຄືກັນ ເຫັນອ່າງໃຫຍ່ຢູ່ຫັ້ນ ແຕ່ເປັນນ້ຳປະປາ. ເຈາະ. ເປັນນ້ຳເຈາະ ແຕ່ເປັນນ້ຳປະປາ ນັ້ນແຫຼະເອີ້ນວ່ານ້ຳປະປາ. ຫຼາຍຄົນ. ແມ່ນ. ບໍ່ເຄີຍໄດ້ມາສຳພາດນ້ອງບໍ່? ກຳລັງຄັ້ງແລກແມ່ນເທື່ອທຳອິດ. ນ້ອງກະເດີຍ ເຄີຍມາຢູ່ ແຕ່ກໍບໍ່ເຄີຍມາສຳພາດມາອັບເດດ. ນ້ອງກະເດີຍກໍພໍຮູ້ຢູ່ບໍ່ ທາງບ່າວຝົນນະ ຮູ້ຢູ່ບໍ່? ບໍ່ຮູ້ ບໍ່ຮູ້ເລີຍ. ຮູ້ແຕ່ຊື່. ໂດຍ. ຄວາມໝາຍບໍ່ໄດ້ຮູ້ເປັນການສ່ວນໂຕອີ່ຫຍັງ. ແບບວ່າບໍ່ໄດ້ເຄີຍມາສຳພາດເນາະ. ເພາະວ່າກໍເຄີຍຂຶ້ນເຮືອນລາວຢູ່. ຊ່ວງເຮັດເຮືອນ ມາຢູ່ເທື່ອໜຶ່ງເນາະ. ມາເທື່ອໜຶ່ງ ເທື່ອນັ້ນເດ້ ເທື່ອຕອນ ແມ່ນ. ນີ້ແຫຼະນ້ອງກະເດີຍ ຈື່ໜ້າຈຳຕາ ໜ້າຕາແບບດຽວເລີຍ ໜ້າຕາໜຶ່ງດຽວໃນເມືອງທ່າແຕງແບບນີ້. ຫາກບ່າວຕູນນີ້ ໜ້າຕາຄືບ່າວຕູນຫຼາຍຄົນນະ. ບ່າວຝົນກໍຄືບ່າວຕູນ ໃຜກໍທ້ວງ ໄປຕະຫຼາດ ຂາຍຢູ່ເນາະ. ໂດຍ. ໄປຕະຫຼາດໃຜກໍທ້ວງ ໂອ້ເນາະ ສະແດງວ່າບໍ່ແມ່ນນະ ທ້ວງວ່າ ອ້າຍ ອ້າຍ ອ້າຍຄືບໍ່ຈ່າຍຄ່ານີ້ ເພິ່ນວ່າ ຮະ ໄປໜີ້ຕອນໃດອີກ? ເອົ້າ ບໍ່ແມ່ນເຈົ້າບໍ່ ຢູ່ບ້ານທົ່ງຫວາຍ? ບໍ່ເດີ. ຄິດໄປຄິດມາ ຜູ້ໃດເນາະ? ໂອ້ ບ່າວຝົນ ບ່າວຝົນລາວ ໄປຕິດໜີ້ຕອນໃດ? ຢອກຊື່. ແຜ່ນໜຶ່ງເທົ່າໃດນີ້ ຕອນບ່າວຕູນຊື້ໄມ້ເສືອລາຍ? ເປັນແຜ່ນນີ້ກໍແຜ່ນ 80 ໄດ້. ຈັກແຜ່ນທັງໝົດເຮືອນນ້ອງກະເດີຍ? 25. ແຜ່ນ ບໍ່ຮູ້ວ່າແຜ່ນ ແຕ່ວ່າເປັນຕັບ. ຕັບໜຶ່ງຈັກຕັບ? 25 ຕັບ. 25 ຕັບ. ລວມກັບອັນປານລົມເລີຍ. 100 ປາຍ. ປະມານນັ້ນແຫຼະ. 100 ປາຍແຜ່ນ. ໂດຍ. 25 ຕັບໜຶ່ງມີສີ່ແຜ່ນເນາະ. ແມ່ນ ຕັບໜຶ່ງມີສີ່ແຜ່ນ ກໍລອງຄູນເບິ່ງ 4 ຄູນ 25. 40. 0.4. ເບິ່ງຊິໄລ່ຢູ່ນີ້ 8 2 16 16 17 18 19 20 120. 120 ບໍ່? ແມ່ນຕິບໍ່? ໂອ້ ຕົກເລກບໍ່ຈັກບ່າວຝົນ. ຈັ່ງວ່າເດ້. 25 ຄູນ 4 100 ແຜ່ນ. ກັບປານລົມ 104. ກັບປານລົມເປັນ 104 104 ແຜ່ນ. ໃນກັນຫ້ອງນ້ຳຕະວະ ກັນຫ້ອງນ້ຳ ກັບກັນຫ້ອງນ້ຳຕະວະ. ແມ່ນ ກັນເບິດເລີຍ ລວມເລີຍ ທີ່ແອ້ມນອກແອ້ມໃນເລີຍ. ເຮືອນນ້ອງຫານ ເຮືອນນ້ອງຫານມີບ່ອນກັນບໍ່? ມີຫ້ອງໜຶ່ງ. ອໍ ຈະແອ້ມເຊີລາບໍ່? ຊິແມ່ນເຊີລາ. ກະສ່ຳເທົ່າໃດ? ສ່ຳເຮືອນນ້ອງຫານນີ້ຄິດວ່າປະມານກະ 20 ປາຍເນາະ 20 ປາຍຕັບ 26 27. ແຕ່ວ່າຊ່າງເພິ່ນໄລ່ກວ່າ ກວ່າວ່າ ເພິ່ນໄລ່ເຜື່ອບໍ່ຈັກ. 100 ປາຍ 100 ປາຍແຜ່ນ ກະສ່ຳນັ້ນນັ້ນແຫຼະ. ສ່ຳນັ້ນນັ້ນແຫຼະ. ຮູ້ສຶກຄືວ່າຫຼາຍແທ້ 100 ເທົ່າໃດຂະໜາດ ລືມແລ້ວ ຂະໜາດເຮືອນນ້ອງຫານ. ລາວຂະຫຍາຍອີກໜ້ອຍໜຶ່ງ. ຂະຫຍາຍແບບເຊັກອອກເນາະ. ແມ່ນແຫຼະ ແມ່ນໆໆ 100 ປາຍຫັ້ນແຫຼະ ສ່ຳ 30 ຕັບ. 30. 30 ປາຍ 31 32 ສ່ຳນັ້ນແຫຼະ. ກໍບໍ່ຮູ້ດອກອັນນີ້ ມັນພຸ້ນ ມັນແອ້ມຈຶ່ງຮູ້ຊັດເຈນ. ຊື້ໜ້ອຍເນາະ. ຊື້ຫຼາຍກໍໄດ້ລະວ່າ ຄັນເຮືອມາສົ່ງຄືນ ທາງທະຫານບໍ່? ແມ່ນ. ດີແລ້ວຊັ້ນ. ແຕ່ວ່າໂຕບໍ່ທັນໄດ້ຈີກ ໂຕເປັນຕັບເດ້ ຄັນວ່າໂຕຈີກ ໂຕສົມມຸດວ່າຕັບໜຶ່ງມີ 10 ແຜ່ນ ຈະເອົາແຜ່ນໜຶ່ງລະ. ດີແລ້ວຄັນຊັ້ນ. ໄປ ເຮົາ ໄປອັນນີ້ບະ? ໂດຍ ຮອດໂມງຮອດຍາມແລ້ວ ໄປ ມາຄ່ຳເດີ ໂດຍ ບໍ່ຄ່ຳ ແຕ່ນ້ອງຊິໄປຕະຫຼາດກໍໄດ້ນ້ອງ ໂດຍ ຊື້ຕອນນັ້ນກໍມາເລີຍຕິ ໂດຍ ຄັນບໍ່ມີຫຍັງປ່ຽນແປງ ບໍ່ມີຫຍັງ ໂອເຄ ໃນລະຫວ່າງທາງຫັ້ນນະ ໂອເຄ ນ້ອງກະເດີຍຊິໄປນຳບໍ່ ຫຼືວ່າຊິຖ້າໄປນຳພີ່ນ້ອງຈັກໜ້ອຍ? ໄປແມ່ ໄປເລີຍ ຄັນຊິໄປກໍໄປເລີຍ ຢ້ານລົດເຕັມ ເຕັມຈະໄດ້ສອງຄົນ ເອີ ບໍ່ນັ່ງ ສອງຄົນວ່າຕົວ ຜູ້ໃດ ກັບພໍ່ ໄປຊື້ເສື້ອ ຈັກຄົນ? ກັບພໍ່ໄປຊື້ເສື້ອ ຈັກຄົນ? ບໍ່ເຕັມດອກລົດອັນ ບໍ່ເຕັມ ມີທາງຫຼັງອີກເດ້ ມີບ່ອນນັ່ງທາງຫຼັງ ຮະ? ເສື້ອບໍ່ເຕັມດອກ ລົດກະບະທາງຫຼັງອີກ ນ້ອງຢ້ານມັນດົນ ຢ້ານມັນດົນ ເອີ ດົນບໍ່ຕູນບໍ່? ຢ້ານດົນພວກອ້າຍບໍ່ ຫຼືຢ້ານດົນນ້ອງ? ຢ້ານດົນນ້ອງ ແບບ ຊິຊື້ຫຍັງແດ່? ຫຼາຍເດ້ ຄ່ຳໆ ໂອເຄ ຄັນຊັ້ນກະແລ້ວແຕ່ສະດວກຂອງນ້ອງດອກ ຄັນນ້ອງວ່າຊິໄປນຳພີ່ນ້ອງກະ ພວກອ້າຍໄປກ່ອນ ນ້ອງບໍ່ຮູ້ຄືກັນ ເພາະວ່າພວກອ້າຍກໍຊິໄດ້ໄປ ຊິໄດ້ຊື້ອັນນັ້ນເລີຍ ຊື້ບານ ແລ້ວກໍຊິໄດ້ມານີ້ອີກ ໂອ້ ຊື້ບານປະຕູບໍ່? ແມ່ນ ປະຕູຫ້ອງນ້ຳ ເອີ ຊື້ບານແລ້ວກໍມາ ອໍ ເຂົ້າມາ ມາເຮັດຈັ່ງໃດມັນແລ້ວ ເອີ ບໍ່ຕູນພາມາເຮັດອີກຈັ່ງໃດ ບໍ່ຝົນກໍມາ ມາຊ່ອຍ ບໍ່ຝົນກໍມາເລີຍ ບໍ່ ຈັກໜ້ອຍ ບໍ່ຝົນມື້ນີ້ໄປຮັບເອົາຄົນເກັບກາເຟ ໂອ້ ກາເຟພີ່ອ້າຍ ເສຍ ບໍ່ແມ່ນກາເຟບໍ່ຝົນນີ້ ກາເຟ ເອົາຄົນງານມາແຕ່ບ້ານເດ້ມື້ເຊົ້ານີ້ ໂອ້ ຈັກໜ້ອຍກໍເມືອ ກໍມາສົ່ງເຂົາອີກ ຈັກໜ້ອຍມາບໍ່ຄ່ຳ ບໍ່ຄ່ຳດອກ 4 ໂມງນີ້ເຂົາເລີກ ໂອເຄ ໄປຊັ້ນເຮົາ ໄປ ໄປກ່ອນນ້ອງກະເດີຍ ໄປກ່ອນອ້າຍ ໂດຍໆ ຢ່າລືມເດີ ໂດຍໆໆ ມາຊົມແດ່ ໂອເຄເນາະພີ່ນ້ອງ ຕອນນີ້ບ່າວຝົນກະໄດ້ມາຫາທາງບ່າວຕູນ ແລ້ວກະບ່າວນົງ ແລ້ວກະນ້ອງກະເດີຍເນາະ ເພາະວ່າເພິ່ນທັງສອງເພິ່ນກະໄດ້ເຮັດຫ້ອງນ້ຳໃຫ້ນ້ອງກະເດີຍ ບ່າວຝົນກະໄດ້ມາອັບເດດ ມີແຕ່ວ່າໃຫ້ເບິ່ງຄລິບຂອງບ່າວຝົນເນາະ ຖືວ່າທັງສອງເພິ່ນກະຕັ້ງໃຈເຮັດຫັ້ນແຫຼະ ມັນອອກມາງາມບໍ່ງາມກະມີແຕ່ວ່າເບິ່ງນຳກັນເນາະພີ່ນ້ອງ ໂອເຄເນາະພີ່ນ້ອງ ມີແຕ່ວ່າບ່າວຝົນ ແລ້ວກະບ່າວຕູນ ແລ້ວກະຄອບຄົວນ້ອງກະເດີຍ ກະຊິອອກຕະຫຼາດເນາະ ເພາະວ່າທາງບ່າວຕູນເພິ່ນກະໄດ້ມີພາລະກິດ ຄືວ່າໄປຊື້ປະຕູ ຫຼືວ່າບານປະຕູ ເຮັດຫ້ອງນ້ຳໃຫ້ນ້ອງກະເດີຍ ແລ້ວກະທາງຄອບຄົວນ້ອງກະເດີຍ ເພິ່ນກະໄດ້ອອກໄປຊື້ເຄື່ອງ ແຕ່ບ່າວຝົນກະບໍ່ຮູ້ວ່າເຄື່ອງຫຍັງເນາະ ແຕ່ວ່າເພິ່ນກະໄດ້ອອກ ໄດ້ຂີ່ລົດນຳບ່າວຝົນ ແລ້ວກະບ່າວຕູນເນາະ ອອກໄປພ້ອມກັນເນາະພີ່ນ້ອງ ເອົ້າ ມີແຕ່ວ່າບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ ພໍ້ກັນຄລິບໜ້າ ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.